ສະບາຍດີທຸກຄົນເນາະ, ມື້ນີ້ກໍມາພົບກັບຂ້ອຍອີກມື້ໜຶ່ງ ຊິພາໄປງານໝູ່ເນາະ, ເຂົາເຈົ້າສູ່ຂວັນປີໃໝ່ ແລ້ວກໍຂຶ້ນ ບໍ່ແມ່ນຂຶ້ນເນາະ ແມ່ນອັນນ່າ ລ້າງລົດໃໝ່ເນາະ. ບັນຍາກາດລະມັນຊິເປັນແນວໃດ ເຮົາໄປເບິ່ງນຳກັນເນາະທຸກຄົນເນາະ ວ່າມັນຊິເປັນແນວໃດ ເຂົາຊິເຮັດແນວໃດ ເຮັດຫຍັງກິນເນາະທຸກຄົນເນາະ. ເຮົາໄປຊົມນຳກັນເລີຍທຸກຄົນ ໄປ.ສະບາຍດີທຸກຄົນ, ຕອນນີ້ກໍມາຮອດງານແລ້ວ ທີນີ້ຝົນຕົກ ວ້າວຸ້ນເລີຍເຈົ້າພາບ. ບັນຍາກາດງານມື້ນີ້ ງານແມ່ນຫຍັງເຈົ້າພາບ? ງານສູ່ຂວັນປີໃໝ່. ຂຶ້ນລ້າງລົດເດ້. ບໍ່ ລ້າງລົດເດ້ຕິ. ບໍ່ ບໍ່ ນີ້ບັດຂອງຂ້ອຍ ແລ້ວກໍຂອງສ່ຽວນ້ອຍກັບອັນນ່າ ອ້າຍພາຍ ເຂົາຝາກມາ. ບັນຍາກາດມື້ນີ້ມາຮອດງານແລ້ວຝົນຕົກ ພາຍຸຊິເຂົ້າກໍບໍ່ຮູ້ເລີຍນີ້ ມື້ນີ້ນະ. ເຈົ້າພາບເພິ່ນພາເມົາເດີມື້ນີ້ເດີ. ມ່ວນເລີຍ. ໄປນັ່ງພຸ້ນໄປ. ໄປກັນ ນຳ. ບັນຍາກາດ ປະຕູເຊັກພະຍາແທ່ນເດ້. ນຳເຮົາປານນີ້ນະ. ແຕ່ວ່າງານເຮົາມື້ນີ້ນີ້ຝົນຕົກໜ້ອຍໜຶ່ງ ພໍດີພວກແຂກເຂົາກໍເຂົ້າງານໝົດແລ້ວເດ້. ຈາກນັ້ນເຮົາກໍຍົກຈອກນຳກັນເນາະ. ນີ້ ມ່ວນນຳກັນມື້ນີ້. ເອີ້ນລະ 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 ຝາເປີດລະຕິ. ໂອ້ ນີ້ເມນູສຸດທ້າຍເບິ່ງ ອາຫານການກິນບ້ານເຮົາກໍປະມານນີ້ແຫຼະ ແຕ່ງຢູ່ຄົວກິນບ້ານໆ ບັນຍາກາດ. ໂອ້ ບໍ່ເຫຼືອແລ້ວໜໍ່ໄມ້ເນາະ ຍາມນີ້ເນາະ ລະດູການໜໍ່ໄມ້ ໜໍ່ໄມ້. ບັນຍາກາດ ບັນຍາກາດຫຼັງບ້ານນີ້ ອັນນີ້ແຫຼະ ເຮືອນເຈົ້າພາບ ເຮືອນເຈົ້າພາບ ແຕ່ວ່າກໍມີເຖົ້າແກ່ເຂົາເຈົ້າກິນເຫຼົ້າໄທ ນີ້ ເລັກໆນ້ອຍໆ. ງານມີພຸ້ນເນາະ ງານ ເບຍຍັງຫຼາຍ ອຶກກະທຶກ ຊ້ຳຊິກິນມື້ນີ້. ມັກມ່ວນ ມັກມ່ວນ ພີ່ນ້ອງໃນໂຕະໃນຕັງເຮົາເຊີນສຽງ ເຮົາສຽງກັນເລີຍ. ແຂງແຮງເດີລຸງ. ເຈົ້ານະ ຢູ່ດີມີແຮງເດີ. ແຟນນະ ອ້າຍໃຫຍ່. ເຮີ້ຍ ເຈົ້າພາບ ເຈົ້າພາບ ເຈົ້ານ້ອຍ ເຈົ້າພາບແຈກຕິບ ເບິ່ງເດີ ຍົກໃຫ້ເບິ່ງເດີ ຍົກໃຫ້ເບິ່ງເດີ. ຍົກຈອກ. ເຮົາມື້ນີ້ກໍຖືວ່າ ເຕັມທີ່ ເຕັມທີ່ ພີ່ນ້ອງເອີຍ ບໍ່ວ່າຈະເປັນທັງໝາກເຕົ້າ ນ້ຳເບຍ ອາຫານການກິນ ການແກງເນາະ ເຫຼົ້າຢາປາແປ້ງ ຂອງສະມາພັກວັນໃຫ້ແກ່ທ່ານເຈົ້າພາບເພິ່ນ. ບັດນີ້ກະ ເລື່ອງຜູ້ສາວເຕັ້ນ. ເຈົ້າພາບກົດໄລແລ້ວ ເຈົ້າພາບກົດໄລແລ້ວ. ຊ່ອຍກັນ ຊ່ອຍກັນ ຊ່ອຍກັນ. ຈົ້າສາວພົບກັນແລ້ວບໍ່? ພົບກັນແລ້ວບໍ່?